ນໝູນວຽນທຳມະຊາດທີ່ກ່ຽວກັບການຫໍ່ເຄື່ອງອາເຊື້ອ, ການໄຂເຄື່ອງອາເຊື້ອ ແລະ ການໃສ່ຖົງມື. ກ່ອນອື່ນໝົດ ເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາຫໍ່ເຄື່ອງເດີ. ຫຼັງຈາກນັ້ນເຮົາຈະມາຕິດສະກອດ. ແລ້ວຂຽນວັນທີ ເດືອນ ປີ. ຫຼັງຈາກນັ້ນເຮົາຈະມາສາທິດກ່ຽວກັບການໄຂເຄື່ອງອາເຊື້ອ. ກ່ອນຈະໄຂເຄື່ອງອາເຊື້ອ ເຮົາຕ້ອງໄປລ້າງມືຫ້າຂັ້ນຕອນກ່ອນເນາະ. ເບິ່ງວັນທີເດືອນປີ ຊິເອົາໄປໂອນກ່ອນ. ຫຼັງຈາກນັ້ນເຮົາຈະມາສາທິດການໃສ່ຖົງມືຫາເຊື້ອ ໃຫ້ສຳຜັດໃນເນາະ ສຳຜັດນອກ. ຫຼັງຈາກນັ້ນເຮົາຈະມາຖອດຖົງມື ນອກສຳຜັດນອກ ໃນສຳຜັດໃນ.